ສະບາຍດີພີ່ນ້ອງປ້ອງປາຍທຸກຜູ້ທຸກຄົນເນາະ, ມາພົບກັບເກສາພາສາໂປຣແກຣມເນາະ. ກະມື້ນີ້ກະຊິມາແນະນຳເນາະ, ມາພົບກັນຄືເກົ່າ, ກະຊິມາບອກວິທີການໃຊ້ໂປຣແກຣມຄືເກົ່າເນາະ. ຄືມື້ນີ້ກະຊິມາບອກການໃຊ້ໂປຣແກຣມ Excel ເນາະ, ຄືການຄິດໄລ່ເນາະ ເກຣດເນາະ, ເກຣດຂອງນັກຮຽນນັກສຶກສາເນາະ, ເຊິ່ງເຮົາສາມາດໃຊ້ໂປຣແກຣມ Excel ວິເຄາະໄດ້ເນາະ. ເຊິ່ງເຮົາຈະໃຊ້ຟັງຊັນເນາະ, ຟັງຊັນຂອງ if ເນາະ, ຄືມັນມີປະໂຫຍດເນາະ ໃນການຮຽນການສອນເນາະ ຫຼືວ່າການສະເລ່ຍຄະແນນໃຫ້ແກ່ນັກສຶກສາເນາະ. ມັນເປັນວິທີທີ່ງ່າຍທີ່ສຸດ ຄືມັນມີແຕ່ເຮົາປ້ອນຂໍ້ມູນເຂົ້າໄປ ໂປຣແກຣມມັນກໍຈະວິເຄາະໃຫ້ເລີຍເນາະ. ເຊິ່ງວິທີ ແລະ ຂັ້ນຕອນໃດໆນັ້ນ ກໍຊິໄປບອກໃນບົດເລີ່ມກັນເລີຍເນາະ. ກ່ອນອື່ນເນາະ ເຂົ້າໄປເປີດ Excel ຂຶ້ນມາເນາະ. ໂອເຄເນາະ, ພາຍຫຼັງທີ່ເປີດ Excel ຂຶ້ນມາ ໜ້າຕາຂອງມັນກໍຈະເປັນແບບນີ້ເນາະ. ເຮົາກໍສ້າງເນາະ, ສ້າງຖານຂໍ້ມູນເນາະ ຫຼືວ່າຊື່ຄະແນນຕ່າງໆເນາະ ຂຶ້ນມາ. ແຕ່ກ່ອນຊິຮອດຄະແນນເນາະ, ດຽວເຮົາຊິອະທິບາຍກ່ອນວ່າເຄື່ອງໝາຍເນາະ ການປຽບທຽບເປັນແນວໃດເນາະ. ກະກ່ອນອື່ນເນາະ, ດຽວເຮົາຊິບອກເຄື່ອງໝາຍກ່ອນເນາະ. ຄືເຄື່ອງໝາຍເນາະ, ເຮົາມາເຂົ້າໃຈເຄື່ອງໝາຍກ່ອນ. ຄືຖ້າເປັນເຄື່ອງໝາຍຊີ້ເນາະ, ມັນຈະແປວ່ານ້ອຍເນາະ, ນ້ອຍກວ່າເນາະ. ໂຕນີ້ຖ້າຂີດມາຈັ່ງຊີ້ຈະແປວ່າໃຫຍ່ເນາະ. ໂຕນີ້ຈະແປວ່ານ້ອຍ, ບໍ່ແມ່ນວ່ານ້ອຍເນາະ, ໃຫຍ່ເນາະ, ໃຫຍ່ຫຼືເທົ່າກັບເນາະ. ໂທດເນາະ, ຂຽນຜິດເນາະ. ຄືໂຕນີ້ຈະແປວ່ານ້ອຍເນາະ ຫຼືວ່າເທົ່າກັບ. ໂຕນີ້ບໍ່ເທົ່າກັບເນາະ, ເຄື່ອງໝາຍໂຕນີ້. ເມື່ອເຮົາມາເຂົ້າໃຈເຄື່ອງໝາຍໂຕນີ້ແລ້ວກະ ນີ້ເຮົາຊິ ໂຕນີ້ເປັນຕາຕະລາງຕົວຢ່າງເນາະ ໃນການສະເລ່ຍຄະແນນເນາະ. ອັນນີ້ເຮົາເອົາຄະແນນຕົວຢ່າງ, ສ້າງຕົວຢ່າງມາໃຫ້ທຸກຄົນເບິ່ງເນາະ ວ່າການວິເຄາະຂໍ້ມູນໃນການສະເລ່ຍເກຣດເນາະ ເຂົາເຈົ້າສະເລ່ຍແບບໃດເນາະ. ກໍຄືໂຕນີ້ຈະເປັນຊື່ຂອງນັກຮຽນເນາະ, ແລ້ວແຕ່ວ່າມີນັກຮຽນຈັກຄົນເນາະ. ອັນນີ້ເຮົາສົມມຸດຂຶ້ນມາມີແຕ່ 10 ກວ່າຄົນເນາະ, ແລ້ວກະຄືມີຊື່ ນາມສະກຸນ ແລ້ວກະຄະແນນເນາະ ແລ້ວກະເກຣດເນາະ ໃຫ້ເຂົາເນາະ. ກ່ອນອື່ນເນາະ ກ່ອນທີ່ເຮົາຕ້ອງຈະຄິດໄລ່ເນາະ, ເຮົາຕ້ອງມາສ້າງເງື່ອນໄຂກ່ອນເນາະ ໃຫ້ໂປຣແກຣມມັນຮູ້ເນາະວ່າໃນລະດັບໃດມັນຄວນໄດ້ເທົ່າໃດເນາະ. ກໍຄືໂຕນີ້ເຮົາຕັ້ງຂຶ້ນມານີ້ເນາະ, ຄືເກຣດນີ້ເນາະ, ເກຣດນີ້ເຂົາຈະຈັດແຕ່ເກຣດ A ຮອດ F ເນາະ ໃນການໃຊ້ ຄື 80 ເນາະ, 80 ຫາ 100 ນີ້ເຂົາຕັ້ງເປັນ A ເນາະ, ເລີ່ມແຕ່ 81 ຂຶ້ນໄປເນາະ ເຂົາຕັ້ງເປັນ A ເບິດ. ແລ້ວບາດນີ້ 70 ເນາະ, 70 ຮອດ 79 ເນາະ ເຂົາຕັ້ງເປັນ B ເນາະ, ອາດຊິເປັນ B ບວກ B ນັ້ນກະແລ້ວແຕ່ເນາະ, ຄືເຂົາກຳນົດໃນຄ່ານີ້ເນາະ ລະຫວ່າງ 70 ຂຶ້ນໄປເນາະ. ແລ້ວບາດນີ້ 60 ເນາະ, 60 ຫາ 69 ນີ້ເຂົາຕັ້ງເປັນ C ເນາະ, ອາດຊິມີ C ບວກເນາະ ປະມານ 65 ຂຶ້ນໄປນີ້ເນາະ. ແລ້ວບາດນີ້ D ເນາະ, D ເຂົາຕັ້ງຢູ່ປະມານ 50 ເນາະ, 50 ຫາ 59 ແຫຼະ ປະມານນີ້. ອາດຊິມີເປັນ D ບວກເນາະ, ສົມມຸດວ່າ 55 ໄປຊີ້ ອາດຈະເປັນ D ບວກ. ແລ້ວບາດນີ້ 40 ເນາະ, 49 ລົງມາຮອດ 0 ເນາະ, ເຂົາຕັ້ງເປັນ F ເນາະ. ຄືໂຕນີ້ມັນສະເລ່ຍຕາມຄະແນນທີ່ນັກຮຽນນັກສຶກສາໄດ້ເນາະ. ຄືຈະເປັນ ເມື່ອເຮົາຕັ້ງເງື່ອນໄຂມັນເປັນແບບຊີ້ແລ້ວ ເຮົາກໍມາໃສ່ສູດເນາະ, ສູດຟັງຊັນເນາະ ໃນການຄິດໄລ່ເນາະ. ຄືໂຕນີ້ຄືນາງທິບພະຈັນເນາະ ໄດ້ຄະແນນຢູ່ 87 ເນາະ, ແລະເຮົາມາໃສ່ສູດແບບຊີ້ເນາະ. ຄືກ່ອນອື່ນ ກ່ອນເຮົາຊິໄດ້ເປັນ A ອອກມາເນາະ, ກ່ອນອື່ນເນາະ ເຮົາພິມເຄື່ອງໝາຍເທົ່າກ່ອນເນາະ, ເຄື່ອງໝາຍເທົ່າ ແລ້ວກະພິມຟັງຊັນ if ມາເນາະ, if ມາແລ້ວກະມາເນັກໃສ່ອັນນີ້ເນາະ ໝ່ອງຄະແນນ ເພາະມັນຢູ່ໃນລະຫວ່າງຊ່ອງ C ເນາະ, ຊ່ອງ C ຕຳແໜ່ງທີ 3 ເນາະ, ຕຳແໜ່ງທີ 2 ເນາະ, ກໍຊິເປັນ C2 ເນາະ, C 42 ໃຫຍ່ກວ່າ ຫຼືວ່າເທົ່າກັບ 80 ເນາະ. ໃຫຍ່ກວ່າໝາຍຄວາມວ່າແຕ່ 100 ເນາະ ແຕ່ 100 ລົງມາຫາ 80 ນີ້ເນາະ. ຕົວນີ້ມັນຈະກຳນົດຢູ່ໃນລະຫວ່າງ A ເນາະ ແລະ ຫຼັງຈາກນັ້ນ ແລ້ວກະພິມ 80 ໃສ່ເນາະ ແລ້ວກະເຄື່ອງໝາຍຈຸດໃສ່ເນາະ ແລ້ວກະຂີດສອງຂີດນະ ເຂົາເອີ້ນວ່າແຂ້ວໜູນະ ແລ້ວກະພິມ A ໃສ່ເນາະ ພິມຕົວ A ໃສ່ ແລ້ວກະຂີດສອງຂີດຄືເກົ່າ ແລ້ວກະຈຸດເນາະ ຫຼືວ່າຂີດຕໍ່ໄປເນາະ ກໍຄື if ເນາະ ແລ້ວກະເປີດວົງເລັບ ແລ້ວກະ 42 ເນາະ 42 ແລ້ວເຮົາມາເນັກໃສ່ຊ່ອງນີ້ເນາະ ຄະແນນຕົວເກົ່ານີ້ແຫຼະເນາະ ແລ້ວກະໃຫຍ່ກວ່າເນາະ ຫຼືວ່າເທົ່າກັບ 70 ເນາະ ຄືເຂົາປຽບທຽບໃນລະຫວ່າງເນາະ ລະຫວ່າງ 70 80 ໄປຊີ້ຂຶ້ນໄປເນາະ ນ້ອຍກວ່າ ຫຼືວ່າເທົ່າກັບ 70 ເນາະ ແລ້ວກະໝາຍຈຸດໃຫ້ມັນ ແລ້ວກະໝາຍສອງຂີດເນາະ ແລ້ວເຮົາຕັ້ງເປັນ B ເນາະ ເພາະວ່າມັນຢູ່ໃນລະຫວ່າງ 70 ເຮົາຕັ້ງເປັນ B ເນາະ ແລ້ວເຮົາໝາຍຈຸດ ແລ້ວກະພິມ if ໃສ່ອີກເນາະ if ແລ້ວກະເປີດວົງເລັບ ແລ້ວກະ 42 ເນາະ 42 ກໍຄືມາກົດໃສ່ຄະແນນຕົວເກົ່າເນາະ ແລ້ວກະໃຫຍ່ກວ່າ ຫຼືວ່າເທົ່າກັບ 60 ເນາະ ກະເຮັດຕໍ່ໄປເນາະ ຈົນຮອດ 50 ເນາະ ເຮັດຮອດ 50 ນີ້ເນາະ ແລ້ວກະ ເພາະວ່າຖ້າມັນນ້ອຍກວ່າ 50 ເນາະ 49 ລົງໄປມັນຈະເປັນ F ເນາະ ກໍຄືເຮົາກະສະແດງວ່າເຮົາຕັ້ງເງື່ອນໄຂຮອດປະມານ 50 ນີ້ ຖືວ່າຮອດປະມານຫວ່າງກາງເນາະ ຫວ່າງກາງ. ອັນນີ້ກໍເປັນຄ່າທີ່ເຮົາປ້ອນເຂົາເນາະ. ຫຼັງຈາກທີ່ເຮົາປ້ອນຕົວນີ້ສຳເລັດແລ້ວເນາະ ເຮົາກໍທຳການ Enter ເນາະ Enter ແລ້ວມັນກໍຊິອອກເປັນຄ່ານີ້ໃຫ້ເນາະ ຄືຄ່າຕົວນີ້ມັນຈະ ຄ່າ if ເນາະ ມັນຈະຣັນຂໍ້ມູນໃນໂຕຂອງມັນເລີຍເນາະ ຣັນຂໍ້ມູນວິເຄາະໃຫ້ເຮົາເລີຍ ງ່າຍໆເນາະ. ເພາະວ່າສົມມຸດວ່າມັນມີຫຼາຍຄົນແບບຊີ້ ຖ້າເຮົາຊິມາສະເລ່ຍເທື່ອລະຄົນ ມັນກໍຊິຍາກເນາະ ໃນການຄິດໄລ່ ຖ້າເຮົາມາໃສ່ເຄື່ອງຄິດເລກນະ ຖ້າເຮົາບໍ່ໃສ່ໂປຣແກຣມຊ່ອຍ ມັນກໍຊິຍາກ. ແຕ່ສ່ວນຫຼາຍ ຖ້າຢູ່ໃນລະດັບມະຫາໄລ ຫຼືວ່າຢູ່ໃນວິທະຍາໄລ ກໍຊິໃຊ້ໂປຣແກຣມຊ່ອຍເນາະ ໃນການວິເຄາະເກຣດຕ່າງໆ ຂອງນັກຮຽນນັກສຶກສາເນາະ. ຄືເຮົາຈະຕັ້ງ ແລ້ວແຕ່ເຮົາຕັ້ງເນາະ ວ່າເກຣດຂອງເຮົາຊິຢູ່ລະດັບໃດເນາະ. ຄືມັນອາດຊິເປັນ C A ແລ້ວກະ B ບວກເນາະ ແລ້ວກະ B ແລ້ວກະ C ເນາະ ແລ້ວກະ C ບວກໄປຊີ້ ລົງມາຕາມລຳດັບເນາະ. ແຕ່ຕົວນີ້ເຮົາຕົວຢ່າງໃຫ້ແຕ່ A ແລ້ວກະ B ເນາະ ແລ້ວກະ C ເຮົາບໍ່ໄດ້ມີ B ບວກເນາະ ກະບໍ່ເປັນຫຍັງເນາະ ແລ້ວແຕ່ເຮົາປັບໃສ່ໜ້ອຍໜຶ່ງເນາະ. ຄືຖ້າເຮົາສົມມຸດວ່າ 85 ຂຶ້ນໄປ ປະມານ 90 ຂຶ້ນໄປ ປະມານ 100 ປະມານນີ້ ແລ້ວກະເປັນ A ເນາະ ແລ້ວກະ 89 ຫາ 85 ໄປຊີ້ B ບວກໄປຊີ້ນະ ປັບໃສ່ໜ້ອຍໜຶ່ງເນາະ. ຫຼັງຈາກທີ່ເຮົາໃສ່ປ້ອນຂໍ້ມູນເນາະ ຂໍ້ມູນແລ້ວ ແລ້ວກະລາກເນາະ ແບບ copy ສູດນະ copy ສູດ ຄືສົມມຸດມີຫຼາຍຄົນນະ ເຮົາບໍ່ຢາກຂຽນສູດຕົວນີ້ຄືນ ກໍມີແຕ່ copy ສູດລົງມາເນາະ ກໍຄືລາກຕົວນີ້ລົງມາເນາະ ລາກຕົວນີ້ລົງມາ ມັນກໍຈະວິເຄາະໃຫ້ເລີຍຂໍ້ມູນ ເຮົາກໍຊິຮູ້ເນາະວ່າ ແຕ່ລະຄົນນີ້ໄດ້ເທົ່າໃດເນາະ. ຄືສົມມຸດວ່າ 80 87 ນີ້ເນາະ 87 ຫາ 100 ນີ້ໄດ້ເປັນ A ເນາະ. ສົມມຸດວ່າ 49 ລົງມານີ້ ສະແດງວ່າເຮົາຕິດ F ເນາະ ໃນການຄິດໄລ່ເນາະ. ແລ້ວກະບາດນີ້ 49 ກໍຍັງຕິດ F ເນາະ ບາດນີ້ 50 ເນາະ 50 ສະແດງວ່າມັນກາຍ F ຂຶ້ນໄປແລ້ວ ກໍຊິເປັນ D ເນາະ. ສົມມຸດວ່າ 50 55 ຫາ 6 59 ນີ້ປະມານ D ບວກໄປຊີ້ນະ. ຫຼືວ່າຜູ້ໃດທີ່ບໍ່ຢາກລາກເນາະ ໝູ່ມັນມີຫຼາຍບໍ່ຢາກລາກ ກະພຽງແຕ່ອັນນີ້ເນາະ ມາສັງເກດຕົວນີ້ເນາະ ສັງເກດແລ້ວເຮົາຄລິກເມົາສ໌ເຮົາມາແປະໃສ່ເບື້ອງຂວາເນາະ ໃຫ້ເປັນໝາຍບວກ ແລ້ວກະຈ້ຳສອງເທື່ອເນາະ ເນັກໄວ້ສອງເທື່ອເນາະ ນີ້ເນາະ ມັນກໍຈະ ສົມມຸດວ່າມີເປັນ 30-40 ຄົນຫັ້ນນະ ເຮົາບໍ່ຢາກກົດລາກລົງມາເນາະ ກໍພຽງແຕ່ມາກົດໃສ່ທາງຂ້າງມັນ ແລ້ວກະເນັກສອງເທື່ອເນາະ ເນັກໄວໆເນາະ ມັນກໍຈະວິເຄາະຂໍ້ມູນອອກມາໃຫ້ເຮົາເລີຍເນາະ. ຖ້າສົມມຸດເນາະ ບາດນີ້ ສົມມຸດວ່າເຮົາຕັ້ງເງື່ອນໄຂມັນຮຽບຮ້ອຍເນາະ ນີ້ເຮົາໃສ່ສູດຮຽບຮ້ອຍແລ້ວ ສົມມຸດວ່າເຮົາຢາກປ່ຽນຕົວເລກເນາະ ສົມມຸດວ່າຕົວເລກທີ່ເຮົາອັນນີ້ໄປເນາະ ເຮົາປ້ອນໄປນີ້ ມັນແບບ ເຮົາຢາກປ່ຽນນະ ສົມມຸດວ່າເຮົາພິມໄປບໍ່ຖືກແລ້ວເຮົາຢາກປ່ຽນເນາະ ກະປ່ຽນໄດ້ເນາະ ຄືສົມມຸດວ່າ 60 ເນາະ 69 ເນາະ ເຮົາກໍທຳການເອັນເຕີເນາະ ເກຣດມັນກໍຈະປ່ຽນໃຫ້ເລີຍເນາະ ເພາະວ່າຍ້ອນຫຍັງຈະປ່ຽນເນາະ ເພາະວ່າສູດອັນນີ້ເຮົາກຳນົດໄວ້ແລ້ວເນາະ ເຮົາລັອກຂໍ້ມູນໄວ້ເບິດແລ້ວ ໃນເງື່ອນໄຂຂອງມັນນີ້ເນາະ ເຮົາກຳນົດໄວ້ເບິດແລ້ວເນາະ ຄືເຮົາຢາກປ່ຽນຕົວໃດກໍໄດ້ເນາະ ຄືເຮົາຢາກປ່ຽນຕົວນີ້ ເຮົາກະພຽງແຕ່ປ່ຽນຄ່າມັນໃສ່ແລ້ວກໍເອັນເຕີເນາະ ຂໍ້ມູນມັນກໍຈະປ່ຽນໃຫ້ເລີຍເນາະ ເກຣດມັນກໍຈະປ່ຽນໃຫ້ ສົມມຸດວ່າ 88 ເນາະ ເປັນ A ແບບຊີ້ນະ. ນີ້ກໍເປັນວິທີງ່າຍໆເນາະ ໃນການຄິດໄລ່ເກຣດຂອງນັກຮຽນນັກສຶກສາເນາະ ເຊິ່ງຈະເໝາະກັບຜູ້ທີ່ຈັດເກຣດອັນດັບເນາະ ຂອງນັກຮຽນນັກສຶກສາ ຫຼືວ່າແລ້ວແຕ່ເຮົາຈັດເນາະ ບາງເທື່ອອາດຈະຈັດເປັນສິນຄ້າກໍໄດ້ເນາະ ເກຣດນັ້ນເກຣດນີ້ນະ ສາມາດວິເຄາະໄປຊີ້ໄດ້ເນາະ. ກະຄລິບຂອງເຮົາກໍຄືຊິມີພຽງເທົ່ານີ້ເນາະ ໃນການມານຳສະເໜີ ແລະ ອະທິບາຍໃຫ້ແກ່ພວກທ່ານເນາະ ກໍຫວັງວ່າຊິເກີດປະໂຫຍດແກ່ຫຼາຍໆຄົນເນາະ ທີ່ຊອກຫາວິທີການເນາະ ໃນການຄິດໄລ່ເກຣດເນາະ ຄິດໄລ່ຄະແນນຂອງຜູ້ສອບເສັງເນາະ ກໍສາມາດເອົາວິທີຂອງເຮົາໄປໃຊ້ໄດ້ເນາະ. ກະມີແຕ່ຝາກກົດໄລກົດແຊເນາະ ກົດຕິດຕາມເປັນກຳລັງໃຈໃຫ້ເຮົາເນາະ ໃນການທຳຄລິບໃໝ່ໆຕໍ່ໄປເນາະ. ກະພໍ້ກັນຄລິບໜ້າເນາະ ຂໍຂອບໃຈ ສະບາຍດີ.